ວັນທີ 3 ສິງຫານີ້, ກອງບັນຊາການທະຫານແຂວງຈຳປາສັກໄດ້ຈັດພິທີເຄົາລົບທຸງຊາດປະຈຳເດືອນສິງຫາ, ໂດຍການເປັນປະທານຂອງສະຫາຍພັນເອກ ສິດປະເສີດ ນວນມະນີວົງ, ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກຄະນະບັນຊາອົງການຫົກຫ້ອງ, ພະແນກການ, ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພັນເອກ ສິດປະເສີດ ນວນມະນີວົງ ໄດ້ຜ່ານບົດລາຍງານຫຍໍ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານພາຍໃນ 1 ເດືອນຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນດ້ານດີ ແລະ ບັນຫາຄົງຄ້າງໃນການປະຕິບັດໜ້າທີ່ວຽກງານຂອງກົມກອງໄລຍະຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ, ເປັນຕົ້ນ ວຽກງານເຮັດໃຫ້ສະພາບມີຄວາມສະຫງົບ, ໄດ້ຈັດຕັ້ງລະບົບປະຈຳການສາມຂັ້ນຕະຫຼອດ 24 ຊົ່ວໂມງ, ກະກຽມແຜນການກຽມພ້ອມສູ້ຮົບສາມໄລຍະ, ແຜນການກອບກູ້ໄພພິບັດ, ໄດ້ສຳເລັດການຊ້ອມຮົບຂັ້ນຍຸດທະວິທີ ແລະ ປິດຮຽນໃຫ້ນັກຮຽນກໍ່ສ້າງນາຍສິບຊຸດທີ 16 ສຳເລັດການອົບຮົມຫັດແອບໃຫ້ກຳລັງກອງຫຼອນປ້ອງກັນຄວາມສະຫງົບບ້ານຢູ່ຂັ້ນເມືອງ, ສຳເລັດການເປີດຊຸດອົບຮົມຫັດແອບການເມືອງການທະຫານໃຫ້ຄູລັດຖະກອນປ້ອງກັນຊາດ. ນອກນັ້ນໄດ້ສຳເລັດການປັບປຸງລະບົບການຈັດຕັ້ງ ແລະ ຍ້ອງຍໍເລື່ອນຊັ້ນໃຫ້ພະນັກງານນັກຮົບບັນດາຫ້ອງພະແນກການ ແລະ ກົມກອງທີ່ຂຶ້ນກັບ, ຕິດພັນກັບການສຸມໃສ່ສ້າງຂະບວນການ ແລະ ຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ, ໂດຍສະເພາະວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີຢ່າງເປັນຂະບວນຟົດຟື້ນ ແລະ ສຳເລັດການສົ່ງນັກກິລາອາວຸໂສເຂົ້າຮ່ວມແຂ່ງຂັນກິລາບານເຕະມິດຕະພາບລາວ-ໄທ ຢູ່ມະຫາວິທະຍາໄລລາຊະພັດອຸບົນລາຊະທານີ ປະເທດໄທ. ພ້ອມນີ້, ສະຫາຍກໍໄດ້ເນັ້ນໜັກໃຫ້ເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບໄດ້ເຊື່ອມຊຶມແນວທາງນະໂຍບາຍ, ມະຕິຄຳສັ່ງຂອງຂັ້ນເທິງຢ່າງທົ່ວເຖິງ, ຕັ້ງໜ້າປະຕິບັດຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງກົມກອງວາງອອກຢ່າງເຂັ້ມງວດ, ເອົາໃຈໃສ່ລະບອບສ່ອງແສງລາຍງານປະຈຳວັນ, ປະຈຳອາທິດຢ່າງເປັນປົກກະຕິ, ສືບຕໍ່ປັບປຸງກໍ່ສ້າງພື້ນຖານໂຄງລ່າງຂອງກົມກອງໃຫ້ແໜ້ນໜາຖາວອນ, ຍູ້ແຮງຂະບວນການອອກແຮງງານເພີ່ມພູນຜະລິດຜົນ, ສ້າງແຫຼ່ງລາຍຮັບເຂົ້າກົມກອງໃຫ້ນັບມື້ດີຂຶ້ນ. ທັງນີ້ກໍເພື່ອປະຕິບັດຕາມລະບຽບການຂອງກອງທັບ ວ່າດ້ວຍການເຄົາລົບທຸງຊາດປະຈຳເດືອນໃຫ້ມີຄວາມເຂັ້ມແຂງໜັກແໜ້ນ. ຈາກນັ້ນກໍໄດ້ຮັບຊົມການເດີນຂະບວນສວນສະໜາມຂອງກ້ອນກຳລັງອົງການຫົກຫ້ອງ ແລະ ບັນດາກົມກອງອ້ອມຂ້າງ.